ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ. ຄລິບນີ້ກະຊິມາຈາມຮອດດອກເນາະພີ່ນ້ອງເນາະ, ຈາມຮອດດອກລູກຊີ້ນພີ່ນ້ອງ. ເອີ້ນກໍໄດ້ ວັນນີ້ມີອໍເດີເນາະພີ່ນ້ອງ, ມີອໍເດີເຂົ້າມາມື້ນີ້. ພີ່ມາຍ 350 ແລ້ວກໍພີ່ລຽມ ເພິ່ນໃຫ້ອຸດໜູນ ໂອນ 300 ໃຫ້ພໍ່ວັນ 100 ໜຶ່ງ ໃຫ້ພໍ່ວັນເຕີມນ້ຳມັນ ແລະ ຊິໃຫ້ເອົາໄປແຈກຊ້າງພີ່ນ້ອງ. ເພິ່ນວ່າໃຫ້ເອົາໄປແຈກຊ້າງ ຫຼືວ່າໃຫ້ໄປແຈກຄົນທີ່ວ່າບໍ່ມີກິນເນາະ. ເພິ່ນໂອນເງິນມາໃຫ້ 600 ແລະ ເພິ່ນໃຫ້ໂອນຊື້ເບຍກິນມື້ຄືນນີ້ສາມຂວດ, ຊື້ເບຍສາມຂວດ 100 ໜຶ່ງພີ່ນ້ອງ, ອີກ 100 ໜຶ່ງໃຫ້ພໍ່ວັນເຕີມນ້ຳມັນລົດ ເພິ່ນວ່າ, ອີກ 300 ອຸດໜູນໂອນນ້ອຍ, ອີກ 100 ໜຶ່ງລະຄືໃຫ້ໂອນນະ ອຸດໜູນແມ່ນ້ອຍ ຊື້ໄຂ່ລູກນຳລາວ 100 ໜຶ່ງເນາະພີ່ນ້ອງເນາະ. ມື້ຄືນນີ້ເອື້ອຍເພິ່ນໂທມາບອກມື້ຄືນນີ້ເນາະ. ຄລິບນີ້ໂອນກະຂອບໃຈພີ່ລຽມກັບພີ່ມາຍເດີ. ຮະ ພູ້ນລູກ ເຫັນບໍ່ໃນອ່າງຫະ ອັນແມ່ເວົ້າເຄື່ອງໃນຕູ້ຊັກຜ້າຫະ ໂຕຜູ້ແມ່ໃຫ້ເຮັດນະລູກ. ຢາກເຮັດຊ່ອຍພີ່ນ້ອງ. ເຮັດຊ່ອຍວຽກກະຫຼາຍ, ເຄື່ອງໃນຕູ້ຊັກຜ້ານະຊັກແລ້ວຮຽບຮ້ອຍແລ້ວ, ມີແຕ່ຈົກຕະກ້າແລ້ວໃຫ້ເອົາໄປຕາກ. ຂອບຄຸນພີ່ມາຍກັບພີ່ລຽມ. ຂອງພີ່ມາຍນີ້ລະຄືເພິ່ນໃຫ້ເອົາໄປແຈກເພື່ອນຂອງນ້ອງບອນໃນໂຮງຮຽນ. ນ້ອງບອນນີ້ຕອນແລງໃຫ້ເພິ່ນໄປໂຮງຮຽນພີ່ນ້ອງເອີຍ, ໂອນໄປສົ່ງໂຮງຮຽນ ແລ້ວກໍເລີຍຊິເອົາອັນລູກຊີ້ນກັບອັນຮອດດອກນີ້ໄປແຈກເລີຍ. ໃນຫ້ອງນ້ອງບອນນະມີຢູ່ 32 ເນາະ 32 ຄົນ ແລະ ເພິ່ນໃຫ້ເອົາອັນຮອດດອກນີ້ໄມ້ໜຶ່ງ ລູກຊີ້ນໄມ້ໜຶ່ງ ຕໍ່ໜຶ່ງຄົນ. ພໍດີຄົນໜຶ່ງໄດ້ສອງໄມ້ພີ່ນ້ອງ, ໄດ້ຮອດດອກໄມ້ໜຶ່ງ ລູກຊີ້ນໄມ້ໜຶ່ງ ແລ້ວເງິນ 350 ນະ ໃຫ້ນ້ອງໂອນເຮັດແບບໃດກໍໄດ້ ໃຫ້ມັນໄດ້ຄົບຫັ້ນນະ, ໃຫ້ມັນໄດ້ໃນຈຳນວນ 350 ເພິ່ນວ່າ. ກໍຂອບມົກຂອບໃຈອັນພີ່ມາຍກັບພີ່ລຽມມາກໆຈ້າ, ແລ້ວກໍຂອບຄຸນ FC ທຸກໆທ່ານທີ່ເຂົ້າມາຮັບຊົມຮັບຟັງ ແລະ ໃຫ້ກຳລັງໃຈເດີຈ້າ. ໂອນກໍຂໍໃຫ້ພີ່ມາຍກັບພີ່ລຽມ ແລ້ວກໍ FC ທຸກຄົນມີສຸຂະພາບຮ່າງກາຍແຂງແຮງ, ມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ເງິນໄຫຼນອງທອງໄຫຼມາ. ຈະເຖິງປີໃໝ່ຟ້າໃໝ່ແລ້ວ ກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ, ຖືກຫວຍລວຍເບີ, ເຮັງໆ ລວຍໆ ເດີຈ້າ. ໝົດສູ່ຜູ້ສູ່ຄົນ, ເດີນທາງໄປໃສກໍໃຫ້ຕະຫຼອດປອດໄພ. ຂອບພະຄຸນມາກໆຈ້າ. ເພິ່ນກະຢາກໃຫ້ກຳລັງໃຈແຫຼະພີ່ນ້ອງເອີຍ, ຊື້ອຸດໜູນຊ່ອຍ, ຊື້ເຄື່ອງຊື້ຂອງຊ່ອຍ, ໃຫ້ມີກຳລັງໃຈສູ້, ບໍ່ຢາກໃຫ້ທໍ້ໃຫ້ຖອຍ. ມີບັນຫາຫຍັງເລື່ອງຫຍັງກໍໃຫ້ອົດເອົາ ເພິ່ນວ່າ. ຂອບອົກຂອບໃຈພີ່ນ້ອງເອີຍ, ຂອບໃຈໝົດທຸກຜູ້ທຸກຄົນ. ນ້ຳກໍລົ້ນແລ້ວ. ອອໂຕ້ຫຼິ້ນນ້ຳບໍ່ຫາໂຕ້? ນີ້ແຫຼະອອໂຕ້ພີ່ນ້ອງ ທີ່ກະ ຢ່າຫຼິ້ນນ້ຳ ຢ່າຫຼິ້ນນ້ຳ ມັນຊິປຽກ ມັນຊິປຽກ ບໍ່ເຮັດລູກເດີ. ມື້ຄືນນີ້ໄຫ້ສອງເທື່ອ. ໃຫ້ຊ່ວງ 3 ໂມງ ແລ້ວກໍຊ່ວງຊິຮອດ 5 ໂມງ ໄຫ້ແທ້ໄຫ້ວ່າມື້ຄືນ ເຈົ້າອອໂຕ້ ຈາມໄວ້ ອຸ່ນຕຽມໃສ່ຖົງຢາງໄວ້ກ່ອນພີ່ນ້ອງ. ອ້າວ ພີ່ນ້ອງ ອຸ່ນກໍລືມກົດກ້ອງເນາະ. ອັນນີ້ອຸ່ນຊິເຮັດໂຕນີ້ ຕຽມໂຕນີ້ອັນໄປຍ່າງ ແລ້ວກໍຊິເອົາໄປແຈກໃຫ້ເດັກໆກິນຢູ່ໂຮງຮຽນກ່ອນພີ່ນ້ອງ. ກໍຊິເຮັດ ເອົາໄປຍ່າງ ຍ່າງເອົາໃຫ້ເດັກໆ. ໝົດແລ້ວເຄື່ອງໃນຕູ້ຫະ. ຊິອອກໄປອັນນີ້ກ່ອນພີ່ນ້ອງ ອອກໄປດັງໄຟ ອອກໄປຈັດເຄື່ອງຈັດຂອງກ່ອນເນາະ. ກໍຊິໃຫ້ນ້ອງບອນມາເບິ່ງຖ້າບາດນີ້ ອຸ່ນກໍຊິເຂົ້າມາອາບນ້ຳ. ຈາມຕໍ່ພີ່ນ້ອງ ເອົາອັນໄປແຈກເດັກໆແລ້ວ ແລ້ວກໍຊິມາຈັດຂອງພີ່ລ້ຽມອີກ ໃຫ້ພໍ່ເຖົ້າວັນເອົາໄປອັນ ຍາຍພີ່ນ້ອງ ໄປແຈກໃຫ້ຄົນທີ່ເພິ່ນບໍ່ມີຫັ້ນນະພີ່ນ້ອງ ແລ້ວກໍໃຫ້ຊ່າງນຳ ແຈກໃຫ້ຊ່າງກິນນຳ ເພິ່ນວ່າ. ໂຕເອີຍ ສອງ ສີ່ ຫົກ ແປດ 10 12 14 16 18 20 22 24. ໂຕເອີຍ ມາແມ່ລູກ ຢ່າຫຼິ້ນນ້ຳນາໂຕ ຢ່າຫຼິ້ນນ້ຳລູກເອີຍ ມາ ມາ ມາ. ຫາຖົງມາໃສ່ກ່ອນພີ່ນ້ອງເອີຍ. ຕໍ່ພີ່ນ້ອງ. ໂອໂຕ້ຫຼິ້ນກົບໄດ໋ນີ້ ເຫັນບໍ່ ມັນຮ້າຍຢູ່ຫະ ຫຼິ້ນກົບໄດ໋ຫະ ມັນຮ້ອງແອັກໆຢູ່ຫະ ເດ ມັນໄປແລ້ວບໍ່ຈັກຫະ ອັດແມ່ ຫັ້ນ ແມ່ນມັນໄປແລ້ວບໍ່ບອນ? ນ້ອງບອນກະເຮັດວຽກນຳແດ່ ແລ້ວກະຕາກັນແດ່ ເບິ່ງວ່າວນຳແດ່ພີ່ນ້ອງເອີຍ ເພິ່ນປ່ອຍວ່າວເດ້ ສົນໃຈນຳວ່າວພຸ້ນແຫຼະ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30 32 ໄມ້ພີ່ນ້ອງ ລູກຊີ້ນ ໂອເຄ. ເອົາ ພີ່ນ້ອງ ໂອນກະລຸກໄປພຸ້ນໄປພີ້ ໄປເບິ່ງ ໄປຕາກເຄື່ອງນຳນ້ອງບອນເດີພີ່ນ້ອງເດີ ເພາະເຄື່ອງທີ່ນ້ອງບອນຕາກທັບໆໆກັນໄວ້ຢູ່. ແມ່ບອກວ່າຊ່ອຍວຽກແມ່ເຮັດຈົບເຈື່ອແດ່ລູກເອີຍ. ເອົາ ພີ່ນ້ອງ ລາລະ ຄລິບນີ້ກະພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ.